ຕອນນີ້ຂ້ອຍຢູ່ບຸນທາດຫຼວງປະຈຳປີ 2025. ບ່ອນທີ່ຂ້ອຍຢືນຢູ່ນີ້ຈະເປັນງານວາງສະແດງກ່ຽວກັບປະຫວັດສາດຂອງບຸນທາດຫຼວງ ທີ່ມາແຕ່ອະດີດຈົນເຖິງປັດຈຸບັນ. ໃຜຢາກຮູ້ຂໍ້ມູນກ່ຽວກັບທາດຫຼວງເປັນໄປມາແນວໃດ ກະມາເລາະເບິ່ງງານວາງສະແດງໂຕນີ້ເດີ. ປະຫວັດຂອງທາດຫຼວງກະຊິຍາວເລີຍລະ. ງານວາງສະແດງໂຕນີ້ຫັ້ນ ມັນຈະຢູ່ໂຊນສິນຄ້າໂອທອບເດີ. ຜູ້ໃດມາກະຊິເຫັນລົດບູດທີ່ໃຫຍ່ກວ່າໝູ່ດອກ. ໂຊນສິນຄ້າໂອທອບກະຈະເປັນໂຊນທີ່ລວບລວມສິນຄ້າໃນຂອບເຂດທົ່ວປະເທດ, ລ້ວນແລ້ວແຕ່ເປັນສິນຄ້າຂອງຄົນລາວ ເພື່ອຄົນລາວ ໃຫ້ຄົນລາວໄດ້ຊົມໃຊ້. ແຕ່ວ່າຂ້ອຍເຂົ້າມາເບິ່ງແລ້ວ ສ່ວນໃຫຍ່ແລ້ວສິນຄ້າຢູ່ໂຊນສິນຄ້າໂອທອບນີ້ນະ ຈະເປັນສິນຄ້າເກົ່າໆເດີມໆ ບໍ່ຄ່ອຍແຕກຕ່າງປານໃດ, ບໍ່ຄ່ອຍມີຄວາມຫຼາກຫຼາຍ. ໂຊນນີ້ຫັ້ນ ມັນຄວນຈະເປັນໂຊນທີ່ສະແດງເຖິງຄວາມເປັນລາວ, ຄວາມຫຼາກຫຼາຍທາງດ້ານວັດທະນະທຳທັງ 18 ແຂວງທົ່ວປະເທດ. ເຊິ່ງໃນງານນີ້ກະເຫັນຢູ່ ແຕ່ວ່າບໍ່ໄດ້ຫຼາຍເທົ່າທີ່ຄວນ. ຖ້າສຳລັບຜູ້ໃດມາງານກະລອງມາເບິ່ງເດີ. ໂຊນສິນຄ້າໂອທອບ ຊິມີຂອງຕ່າງປະເທດ ແລ້ວກະຊິມີສິນຄ້າທົ່ວໄປແດ່ ທີ່ວ່າເຂົ້າມາແຈມເລັກໆນ້ອຍໆ ເພາະວ່າມັນມີຫຼາຍຢ່າງເຫຼືອເກີນທີ່ປົນເປກັນເຂົ້າມາຢູ່ໃນໂຊນໂຕນີ້ຫັ້ນນະ. ຖ້າຫາກວ່າຈັດໂຊນໜຶ່ງສະເພາະໃຫ້ເປັນສິນຄ້າຂອງຄົນລາວໂດຍສະເພາະ, ມັນຈະເປັນການສົ່ງເສີມສິນຄ້າຂອງຄົນລາວ ແລະ ເປັນການໃຫ້ກຳລັງໃຈຜູ້ທີ່ປະກອບການທີ່ຜະລິດສິນຄ້າຂອງຄົນລາວອອກມາໃຫ້ຄົນລາວໄດ້ໃຊ້ ແລະ ສິນຄ້າມັນກໍຈະພັດທະນາຕໍ່ຍອດໄປເລື້ອຍໆ. ມາເບິ່ງວ່າໂຕໃດເປັນສິນຄ້າຂອງຄົນລາວ. ມື້ກີ້ກໍໄປບູດຂອງກຸ້ງຕ້ອງລອງມາ ເປັນແຈ່ວປາບ້ຳຊຳເໜືອ, ລາວກໍຮ້ອງເພງ ກຳລັງຄຶກຄື້ນ ກຳລັງມ່ວນຢູ່. ຍ່າງໄປທາງຫຼັງໜ້ອຍໜຶ່ງກໍເຫັນບູດແຈ່ວປາບ້ຳຄືກັນ, ແຈ່ວຂອງມິສເຕີນວນ, ຄົນກໍຫຼາຍຄືກັນ, ຫຼາຍສະເພາະບາງບູດ, ບາງບູດກໍບໍ່ມີຄົນເລີຍ. ຕອນຂ້ອຍມານີ້ກໍປະມານ 4 ໂມງ 5 ໂມງ, ຄົນນີ້ກໍເລີ່ມມາຫຼາຍລະ, ທະຍອຍມາເລື້ອຍໆ ຄົນນະ. ສ່ວນໃຫຍ່ແລ້ວຈະເຕັມໄປດ້ວຍພວກຜ້າໄໝ, ເສື້ອໄໝ, ພວກສິ້ນ ແລ້ວກະງານຫັດຖະກຳ, ງານແກະສະຫຼັກ. ແນວໃດກໍຝາກໄວ້ສຳລັບສິນຄ້າຂອງຄົນລາວປີໜ້າ, ຫວັງວ່າຊິເຫັນໂຊນສິນຄ້າໂອທອບນີ້ໄປດ້ວຍຄວາມຫຼາກຫຼາຍທີ່ສື່ເຖິງວັດທະນະທຳຂອງຄົນລາວ, ບໍ່ວ່າຈະຢູ່ແຕ່ເໜືອຮອດໃຕ້, ເພາະວ່າສິ່ງນີ້ນີ້ ຂ້ອຍຄິດວ່າເປັນຈຸດຂາຍຂອງປະເທດ, ດຶງດູດນັກທ່ອງທ່ຽວເຂົ້າມາລາວໄດ້ດີທີ່ສຸດເລີຍ. ເພາະວ່າບຸນທາດຫຼວງບໍ່ໄດ້ແມ່ນງານນ້ອຍໆ, ເປັນງານລະດັບຊາດທີ່ສາມາດເຮັດໃຫ້ນັກທ່ອງທ່ຽວນີ້ເຂົ້າມາລາວ. ກ່ອນປິດຄລິບ ກະຂໍຝາກໄວ້ ຜູ້ໃດມາກະມາເລາະເບິ່ງແດ່ເດີໂຊນນີ້.